ສະບາຍດີຕອນແລງ FC ທຸກຄົນ. ມື້ນີ້ເຮົາມີງານຊຸມກັນ ເຮົາມີງານຊຸມກັນ ເຮົາກໍຊິເອົາກົບໄປແຊ່ຮ່ວມກັບເຂົາເຈົ້າຈັກສອງສາມໂຕ ແຕ່ວ່າສອງສາມໂຕຂອງເຮົານີ້ມັນໃຫຍ່ເດ້ 3 ໂຕໂລເດ້ 3 ໂຕໂລ ນີ້ ນີ້ທຸກຄົນ ເຮົາຊິເອົາຄອກນີ້ປະມານສອງໂຕໃຫຍ່ ໜຶ່ງໂຕນ້ອຍ ແລ້ວກໍເອົາຄອກນີ້ໜຶ່ງໂຕ ທ່ານຜູ້ຊົມ. ດຽວໄປພໍ້ກັນ ໄປພໍ້ກັນຕອນເຮົາຈັບກັນແລ້ວກັນເດີທຸກຄົນເນາະ. ເອົາ ເຮົາຈັບມາຮຽບຮ້ອຍແລ້ວເດີ. ນີ້ ຈັບມາຮຽບຮ້ອຍແລ້ວ ໂອນໂຈນເອນເຈນ ທຸກຄົນເອີຍ ເບິ່ງແມ ເບິ່ງແມ ເບິ່ງນີ້ ເບິ່ງນີ້ທຸກຄົນ ສີ່ໂຕ ເບິ່ງແມ ແຕ່ລະໂຕນີ້ ແຕ່ລະໂຕສ່ຳຝ່າມືພຸ້ນແຫຼະ ເບິ່ງແມ ນີ້ນະ ເບິ່ງແຕ່ຝ່າມືນີ້ແຫຼະ. ໂອ້ ພຸ້ນນະ ໂອນໂຈນເອນເຈນ ໂຕນີ້ນີ້ລະດັບ 3 ໂຕໂລເນາະ ອັນຊຸມນີ້ນີ້ 4 ໂຕໂລ ນີ້ນະທຸກຄົນ ເບິ່ງນີ້ ນີ້ນະ ພໍດີເລີຍນີ້. ອັນນີ້ລ້ຽງ 4 ເດືອນປາຍ 4 ເດືອນປາຍ ຄິດວ່າຊິຈົ່ງພວກໃຫຍ່ສ່ຳນີ້ແຫຼະເປັນພໍ່ແມ່ພັນໄວ້ຊັ້ນດອກ ແຕ່ບໍ່ຮູ້ວ່າມັນໂຕໃດໂຕຜູ້ ໂຕໃດໂຕແມ່ນີ້ແຍກບໍ່ອອກແລ້ວນະ ນີ້ຂ້ອຍແຍກບໍ່ເປັນນະທ່ານຜູ້ຊົມເນາະ. ເອົາ ດຽວຂ້ອຍກໍຊິຄົວລອກໜັງອອກ ແລ້ວກໍຊິເອົາໄປໃສ່ກັບເສສວນ ເອົາໄປໃສ່ໝໍ້ເສສວນນີ້ເຂົ້າກັນດີ ດີເລີຍທຸກຄົນ. ຄົນຈີນນີ້ລອກອອກແລ້ວເອົາໄປເປັນໂຕເລີຍ ແຕ່ວ່າຂ້ອຍລອກອອກແລ້ວຂ້ອຍກໍຊິຫັ້ນໆໆໆໄປເນາະ. ຄົນເຮົາມີສີ່ຫ້າຄົນ ໃຫ້ແຕ່ລະຄົນໄດ້ກິນນຳກັນ ຂາຕອກຂາໂຕ້ ຫັ້ນໆໆໆໄປໝົດເລີຍເນາະ. ດຽວຂ້ອຍຊິມາຊັ່ງລອງເບິ່ງກ່ອນວ່າມັນມີຈັກໂລນີ້ນະ ຮອດໂລຫຼືບໍ່ເນ່ຍ. ສະເພາະໂຕໃຫຍ່ໂຕດຽວນີ້ນະ ໂຕສ່ຳຝ່າມືນີ້ນະ ເກືອບໂລ ເກືອບເຄິ່ງໂລນີ້ ເຫຼືອແຕ່ຂີດດຽວ ເຫັນບໍ່? ນີ້ນະ ເຄິ່ງໂລນະນີ້ນະ. ປ້າ ໂຕໃຫຍ່ໂຕດຽວນີ້ນະ ທຸກຄົນເອີຍ. ນີ້ນະ ໂຕນີ້ນະ ນີ້ນະ ໂຕນີ້ນີ້ນະ ເຄິ່ງໂລນະ. ໂອ້ຍ ໃຫຍ່ອີ່ຫຼີ ເສຍດາຍ ເສຍດາຍກໍຕ້ອງກິນ ເຮົາລ້ຽງໄວ້ກິນເນາະທຸກຄົນເນາະ. ເອົາ ໂອເຄ ດຽວຊິລອກນົງລອກໜັງກ່ອນ ລະຄ່ອຍວ່າກັນໃໝ່ ເຈີກັນໃໝ່ນະຕອນແລງກັນແລ້ວກັນເດີ. ເອົາ ເຮົາຕ້ອງກິນແບບຝຣັ່ງວ່າຊັ້ນເດ້ ກິນແບບຈີນ ລອກໜັງອອກ ແລ້ວກໍເອົາໄປລອຍໃສ່ກັບເສສອກເສສວນ ໝໍ້ຮ້ອນໆ ນ້ຳແດງໆ ເຕັມໄປດ້ວຍໝາກເຜັດ ເອົານີ້ຈຸ່ມໃສ່ເປັນໂຕເປັນໂຕເລີຍເນາະ. ເຮົາກະຊິເອົາໄປໃສ່ ເຮົາເຄີຍເຮັດແລ້ວມັນແຊບ ມັນແຊບອີ່ຫຼີທຸກຄົນເນາະ. ເບິ່ງແມ ສີ່ໂຕນີ້ ໂອ້ ເຕັມກຳ ເຕັມກຳມືເລີຍໄດ໋ນີ້ໄດ໋ ເບິ່ງແມ. ໂຢ ນີ້ສຳລັບໂຕນີ້ແລ້ວກະ ຄັນມັນເຮົາກະຊິຕາກແຫ້ງໄວ້ກິນເນາະ ຕາກແຫ້ງ ໜັງມັນນະ ເຄີຍເຮັດແລ້ວ ແຊບໆ ທຸກຄົນເອີຍ. ນອກຈາກໂຕມັນໃນນີ້ ເຮົາກະຍັງເອົາຕັບມັນຢູ່ເດ້ ຕັບມັນເຫັນບໍ່ ຕັບມັນແຊບເດ້ ຕັບເອົາໄປຈຸ່ມໃສ່ນ້ຳນະ ນີ້ນະ ເນາະ. ພຸ້ນນະ ສີ່ໂຕນີ້ເຕັມຂຽງເລີຍທຸກຄົນ. ໂອເຄ ເອົາ ພໍ້ກັນໃໝ່ໃນຄລິບໜ້າກໍແລ້ວກັນເດີ.